ລົດຂອງເຈົ້ານີ້ຖືວ່າລາວເຮັດລະອຽດເດ້ພີ່ນ້ອງ, ໝ່ອງໃດມັນບໍ່ງາມລາວໄລ່ແລ່ນຄືນ. ແຕ່ວ່າລາຄາຂອງລາວຈະບໍ່ຄືໝູ່ເດ້, ສຳລັບເພິ່ນອີງຕາມວ່າເພິ່ນເຮັດໃຫ້ລະອຽດຫັ້ນນະ, ບ່ອນໃດບໍ່ງາມເພິ່ນກໍໄລ່ຄືນເດ້. ສຳລັບຂອງເຈົ້ານີ້ນະ ລາຄາຈະສູງກວ່າໝູ່ໜ້ອຍໜຶ່ງ. ມາເຈີກັບໄອ້ລົດໂຕຣີສີນ້ຳເງິນຄັນເກົ່າອີກແລ້ວພີ່ນ້ອງເອີຍ. ຄັນທີ່ວ່າມີໄອ້ ເພິ່ນຕິດໄອ້ລົດໂຕຣີສີນ້ຳເງິນນະ, ແຕ່ວ່າມື້ນີ້ເພິ່ນມອບ ຫຼັງຈາກທີ່ເພິ່ນປັ່ນໄປ ຮູ້ສຶກວ່າຈະປັ່ນໄປຮຽບຮ້ອຍແລ້ວ. ລັກສະນະການປັ່ນ ຮູ້ສຶກວ່າຈະປັ່ນແລ້ວຕັ້ງແຕ່ມື້ວານ, ສ່ວນມື້ນີ້ເພິ່ນກໍເອົາໄມ້ມອບມາລົງ. ໂອ້ ກຳລັງມຸ່ງໜ້າມາທາງພີ້, ດຽວເຮົາຈະເບິ່ງວິທີມອບຂອງເພິ່ນອີກເທື່ອໜຶ່ງ. ສຳລັບໄອ້ລົດໂຕຣີສີນ້ຳເງິນນີ້ເນາະ, ສີຟ້າສີນ້ຳເງິນນີ້ ເປັນລົດລຸ້ນ M6040 ສຳລັບຄັນນີ້, ເພາະວ່າເຄີຍເຈີເທື່ອໜຶ່ງຕອນເພິ່ນປັ່ນນາ, ແຕ່ວ່າມື້ນີ້ມາເຫັນເພິ່ນເຮັດກ່ຽວກັບມອບ ຕິດໄມ້ມອບ. ໂອ້ ໄມ້ບັກກວ້າງໆເລີຍພີ່ນ້ອງ, ເບິ່ງຄວາມຍາວຂອງໄມ້ເພິ່ນອີກເທື່ອໜຶ່ງກ່ອນ. ພຸ້ນນະ ຕິດໄອ້ໂຄນໄມ້ໄປເລີຍ, ບາງເທື່ອຂຶ້ນຮອດຄັນນາ ໄມ້ມອບເພິ່ນນະ. ເອົາ ເອົາ ໂອ້ຍ ແລ່ນໃກ້ຄັນນາເກີນໄປ. ລັກສະນະຂອງເພິ່ນລະແມ່ນກຽມເພື່ອຈະທຳການຫວ່ານ. ຫຼັງຈາກປັ່ນໄປສອງລອບແລ້ວ, ລອບທີສາມເພິ່ນກໍຈະມອບແບບນີ້ແຫຼະພີ່ນ້ອງ. ການເຮັດນາຢູ່ທາງບ້ານພີ່ເມືອງນ້ອງເນາະ ສປປ ລາວ ກໍມີຫຼາຍຮູບແບບ. ອີກວິທີໜຶ່ງເພິ່ນກໍທຳການຫວ່ານ. ສ່ວນຫຼາຍກໍແມ່ນແບບກຳຫວ່ານແຫຼະພີ່ນ້ອງ, ບໍ່ໄດ້ໃສ່ເຄື່ອງພົ່ນເນາະ. ສຳລັບວິທີຫວ່ານຂອງແຕ່ລະຄົນກໍອາດຈະແຕກຕ່າງກັນ. ການເຮັດນາ ລະດູເຮັດນາປີ 2025 ກໍຢູ່ໃນເຂດພື້ນທີ່ນາທົ່ງຮາບຄືເກົ່າພີ່ນ້ອງ. ສຳລັບຄລິບວິດີໂອນີ້ເນາະ ກັບບ່າວວີທີ່ແດນລາວ. ເອີຍ ກຳລັງຂຸ້ນຂ້ຽວ, ແຕ່ວ່າກະເບິ່ງກໍຄືວ່າລະອຽດດີຢູ່ເດ້, ແຕ່ວ່າກໍຍັງບໍ່ແລ້ວ ຍັງບໍ່ແລ້ວການມອບເນາະ. ໂອ້ຍ ດັງສະໜັ່ນຫວັ່ນໄຫວ ກະເດັນກະດອນກະຈຸຍກະຈາຍຄືກັນລະໄປ. ການມອບນີ້ກໍໄດ້ ເພາະວ່າເວລາມອບແລ້ວກໍທັງປັ່ນທັງມອບແດ່ເດ້, ປັ່ນໄປນຳມອບໄປນຳ. ເອີຍ ກໍຖືວ່າລະອຽດຂອງເພິ່ນຢູ່ເດ້ພີ່ນ້ອງ, ລຽບປຶບເລີຍ. ຄັກແທ້ ຄັກແທ້ ລຽບກິບເລີຍວະ. ເໝາະສຳລັບການຫວ່ານ. ຫຼັງຈາກນີ້ເພິ່ນກໍຫວ່ານເລີຍເດ້ບາດນີ້, ເພິ່ນຈະຫວ່ານແຊ່ນ້ຳໄວ້ ແຊ່ນ້ຳໄວ້ຄືນໜຶ່ງ ແລ້ວກໍຈັ່ງຄ່ອຍປ່ອຍນ້ຳອອກຊັ້ນເດ້. ເພິ່ນມັກເຮັດແບບວິທີນີ້. ສ່ວນອີກຟາກຝັ່ງເບື້ອງໜຶ່ງຂ້າງກັນມານີ້ ເພິ່ນກໍຫວ່ານລຽບຮ້ອຍ. ກະເປັນນາເຈົ້າດຽວກັນ ແຕ່ວ່າຫວ່ານເປັນລຸ້ນກັນ ຄົນລະລຸ້ນ. ເພາະວ່າສັງເກດເຫັນຈະແຕກໜໍ່ຂຶ້ນມາໜ້ອຍໜຶ່ງແຫຼະ ສຳລັບໄຮ່ນີ້ເນາະ. ເພາະວ່າແຕ່ຢູ່ໃສເພິ່ນກະຫວ່ານ ເພາະວ່າບໍ່ມີແຮງງານ. ເຖິງຊິມີເງິນຈ້າງຄົນດຳນາຊຸມື້ນີ້ ກໍຍັງບໍ່ຄ່ອຍມີຜູ້ຢາກມາຮັບຈ້າງແລ້ວ, ບໍ່ມີຜູ້ຢາກເຮັດແລ້ວເນາະ. ຜູ້ໃດກໍໄປຊອກວຽກທາງອື່ນ, ວຽກໄຮ່ວຽກນານີ້ບໍ່ຄ່ອຍມີແຮງງານ. ສະນັ້ນແລ້ວຄົນສ່ວນຫຼາຍເຂົາຈະຫວ່ານຄືກັນແຫຼະ. ແລ້ວກະຢູ່ເຂດນີ້ທີ່ຫວ່ານຫຼາຍທີ່ສຸດຄືຫວ່ານນາຕົມພີ່ນ້ອງ, ບໍ່ໄດ້ຫວ່ານນາແຫ້ງ. ເພາະວ່າເຂດນີ້ເພິ່ນມີຄອງນ້ຳມາ ແລ້ວກະເຮັດນາແຊງ, ຫຼັງຈາກນາແຊງແລ້ວກະຕໍ່ນາປີຈັ່ງຊີ້ນະ. ບໍ່ມີໂອກາດໄດ້ຕາກດິນ, ດິນຈະບໍ່ມີໂອກາດໄດ້ແຫ້ງ, ກໍເລີຍສ່ວນຫຼາຍເພິ່ນກໍຈະຫວ່ານລັກສະນະນີ້ເນາະ, ຫວ່ານຕົມ. ໂອ້ ສຳລັບນາຂອງເຈົ້ານີ້ລະແມ່ນຕິດກັນກັບຄອງ, ຮ່ອງນ້ຳບັກໃຫຍ່ເລີຍ. ນາເພິ່ນ. ແຕ່ວ່າໄຮ່ໜຶ່ງນີ້ຈະມີ 6 ໄລ່ພີ່ນ້ອງ. ນາເຂດນີ້ເພິ່ນຈະແບ່ງເປັນແບບນັ້ນເນາະ ແບ່ງເປັນເຮັກຕາເລີຍ ຍາວຢຽດເລີຍແຫຼະ 6 ໄລ່ ຈະເປັນໄຮ່ດຽວເລີຍ ກໍສະບາຍ ສະດວກ ສະດວກແກ່ລົດໄຖລົດອັນນັ້ນເນາະ ເວລາໄຖ ເວລາເອົາລົດມາກ່ຽວ. ລະອຽດຈົບງາມຢູ່ ໄມ້ມອບແບບນີ້ນະ ສຳເລັດເລີຍແລ້ວ. ຢ້ານແຕ່ຊິຕິວ່າແກບໂພດຫັ້ນແຫຼະ. ມູນຫຼາຍກໍແຈບຫຼາຍເດ້ ຜູ້ລາງຄົນສົມບັດບໍ່ມັກມູນຫຼາຍກໍມີເດ້. ເພິ່ນວ່າມູນຫຼາຍແລ້ວດິນມັນແໜ້ນ ເພິ່ນວ່າ. ແຕ່ສຳລັບທາງບຸລີລຳບ້ານເຮົາລະແມ່ນສ່ວນຫຼາຍເພິ່ນຈະຫວ່ານແຫ້ງເດ້ເນາະພີ່ນ້ອງ. ເພິ່ນຈະບໍ່ໄດ້ຫວ່ານຕົມແບບນີ້ ເນື່ອງຈາກວ່າເຂດອີສານເຮົາຈະບໍ່ຄ່ອຍມີນ້ຳ ນ້ຳບໍ່ຄ່ອຍດີ. ສ່ວນຫຼາຍເພິ່ນຈະຫວ່ານແຫ້ງ ມັນຈະງ່າຍກວ່າ. ມ່ວນໂອກໂລກວ່າ ລ້ຽວປາບໄປເລີຍ. ໂອ້ ຕ້ອງໄດ້ຂອນໄມ້ໃຫຍ່ເຕີບເດ້ນີ້ເນາະ. ກໍບໍ່ກວ້າງປານໃດ ປະມານ 2 ແມັດເຄິ່ງນີ້ບໍ 2 ແມັດເຄິ່ງ ຫຼື 3 ແມັດນີ້ແຫຼະ. ໄມ້ ສຳລັບໄມ້ທີ່ວ່າເພິ່ນມັດໃສ່ທາງຫຼັງຫັ້ນເນາະ ມັດໃສ່ກັບໄອ້ໂຣໂຕຣີ. ໂອ້ ເພິ່ນແລ່ນຄືນອີກບາດໜຶ່ງເດີຫັ້ນ. ຮູ້ສຶກວ່າຈະຢ້ຳບ່ອນເກົ່າ. ໂອ້ ລະອຽດແທ້ ໂຊເຟີຜູ້ນີ້ນະ. ບ່ອນໃດມັນບໍ່ງາມ ເພິ່ນກໍແລ່ນຄືນອີກເທື່ອໜຶ່ງເດ້. ສຳລັບຈຸດນີ້ກໍຄືຄອງ 4 ພີ່ນ້ອງ ຄອງ 4 ຈຸດນີ້ກໍຍັງຂຶ້ນຢູ່ກັບບ້ານແຈ້ງໄຄ້ ເມືອງໄຊທານີຢູ່ຄືກັນເນາະ. ກໍເປັນນາທົ່ງຮາບ ກະສິກຳທົ່ງຮາບ. ມາແລ້ວ ໂອ້ ງາມ ງາມ ງາມ. ລຽບກິບເລີຍ ສຸດຍອດ ສຸດຍອດ. ຍັງເຫຼືອແຕ່ຫວ່ານແລ້ວ ບາດນີ້ປ່ອຍນ້ຳອອກແລ້ວກໍຫວ່ານໄປນຳ. ໂອ້ ເອົ້າ ຄືມີອີກຄັນໜຶ່ງເນາະບາດນີ້. ໂອ້ ໄປໃສເນາະຄັນນີ້? ເອົ້າ ແກ່ໂຄ່ນໄມ້. ເພິ່ນແກ່ໂຄ່ນໄມ້ໄປເພື່ອຈະເອົາໄປມອບ ໄປມອບຢູ່ໃສເນາະຄັນນີ້ເນາະ. ແຕ່ວ່າເພິ່ນມາແກ່ມາຢືມ ສົງໄສມາຂໍຢືມກັບເພິ່ນນີ້ມັ້ງ ແລ້ວກໍຈັ່ງຈະເອົາໄປດັດແປງເປັນໄອ້ແນວມອບອີກບໍ່ຈັກ. ໂອ້ ຢູ່ນຳຄັນນານີ້ ຮັງນົກນີ້ກໍຫຼາຍ. ແຕ່ວ່າຫາກຢູ່ບໍ່ໄດ້ແລ້ວເນາະ ຄົນກວນຫຼາຍ ບໍ່ມີຮອດໄຂ່ລະ ສອງສາມຮັງທີ່ເຮົາເຫັນ. ລົດຂອງເຈົ້ານີ້ຖືວ່າລາວເຮັດລະອຽດເດ້ພີ່ນ້ອງ ໝ່ອງໃດມັນບໍ່ງາມລາວໄລ່ແລ່ນຄືນ. ແຕ່ວ່າລາຄາຂອງລາວຈະບໍ່ຄືໝູ່ເດ້. ສຳລັບເຈົ້ານີ້ແມ່ນທັງໄຖທັງປັ່ນພ້ອມ ລະແມ່ນ 600,000 ກີບເດ້ພີ່ນ້ອງ. ຕາມທີ່ເຮົາສອບຖາມເພິ່ນ ລາຄາຂອງເພິ່ນຈະ 600,000 ກີບ ທັງໄຖທັງປັ່ນ. 600,000 ກີບກໍປະມານ ເປັນເງິນໄທກໍປະມານ 900 ບາດພຸ້ນໃດ໋ພີ່ນ້ອງ. ເພາະວ່າເພິ່ນອີງຕາມວ່າເພິ່ນເຮັດໃຫ້ລະອຽດຫັ້ນນະ ບ່ອນໃດບໍ່ງາມເພິ່ນກໍໄລ່ຄືນເດ້. ສຳລັບຂອງເຈົ້ານີ້ນະ ລາຄາຈະສູງກວ່າໝູ່ໜ້ອຍໜຶ່ງ. ກະລະອຽດຄືຄວາມລາວວ່າແທ້ໆ ລາວເຮັດດີ. ນາລົ້ມ ນາຈົມ ນາລົ້ມແນວໃດນີ້ລາວກໍໄປ ຜູ້ອື່ນບໍ່ກ້າໄປ ແຕ່ວ່າລາວຫາກໄປໄດ້ຊັ້ນໃດ. ກໍເລີຍໄດ້ຍົກລະດັບຂອງລາຄາເພີ່ມໄປອີກຊັ້ນເດ້ ສຳລັບຂອງຄັນນີ້ເນາະ. ກໍຈະມີປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກໍຄືການມອບນາກັບລາຄາທີ່ວ່າບໍ່ຄືໝູ່. ລາວເປັນຄົນທີ່ວ່າເຮັດລະອຽດ ລາຄາຈະສູງ. ສຳລັບຄລິບນີ້ກໍຈະຈົບໄປກັບບັນຍາກາດຂອງເພິ່ນນີ້ແຫຼະພີ່ນ້ອງ ປັ່ນໄດ້ລະອຽດອີ່ຫຼີແທ້ ຈົນໝຸ່ນເອເລ່ເລີຍ. ທີ່ເຮົາເຫັນ ສັງເກດເຫັນກໍໝຸ່ນລະອຽດດີ. ຄົນທີ່ວ່າມັກໝຸ່ນດອກວ່າ ຖືວ່າໄດ້ໃຈຢູ່. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປ ໃນຄລິບໜ້າ. ສຳລັບຄລິບນີ້ກໍສະບາຍດີ.